ສະບາຍດີທຸກຄົນ ມື້ນີ້ພົບກັບຊ່ອງນ້ອງຈີສາວເຊໂປນອີກແລ້ວເນາະ. ມື້ນີ້ອອກໄປເສຍຫຍ້າມັນຕົ້ນຄືເກົ່າ ແຕ່ວ່າຫຍ້າຫົກຫຼາຍກວ່າເກົ່າເນາະທຸກຄົນ ເພາະວ່າບໍ່ໄດ້ໄປດົນແລ້ວເນາະ. ຫຼາຍມື້ເນາະ. ບໍ່ແມ່ນຫຼາຍມື້ເນາະ ຫຼາຍທິດແລ້ວ. ຫຼາຍທິດແລ້ວເນາະ ທີ່ວ່າບໍ່ໄດ້ອອກເນາະ. ແມ່ນ ເຮັດມັນຕົ້ນປີນີ້ກໍທໍ້ແຮງເນາະ ເພາະວ່າລາຄາມັນຕົ້ນ 200 ກີບເນາະ. ໂລເທົ່າໃດເກາະ? ບໍ່ຮອດ 500 ກີບເນາະ. ບໍ່ຮອດບໍ່? ບໍ່ຮອດເນາະປີນີ້. ໂອ້. ໝົດສວນນີ້ໄດ້ບໍ່ຈັກ 200,000. ຊິຂາຍຫຍັງ? ຊິປູກຫຍັງປີໜ້ານີ້? ເມື່ອມັນຕົ້ນບໍ່ເປັນລາຄາແລ້ວ. ວ່າຊິປູກແອັບເປິ້ນເນາະ. ປາດໂທ້ ສ້າງເສດຖະກິດໃໝ່ເລີຍເນາະ. ປູກມັນຕົ້ນຄືເກົ່ານີ້ແຫຼະ ແຕ່ວ່າກໍຕ້ອງໄດ້ປູກເນາະ ເພາະວ່າບໍ່ມີການກະເສດເຮັດເນາະ ຕ້ອງເຮັດມັນຕົ້ນ. ມີແຕ່ທາງດຽວເນາະ. ແມ່ນ. ປາດໂທ້ ເຮົາຊິໄປເສຍທາງໃດກ່ອນບັດນີ້? ເສຍທາງພູນັ້ນກ່ອນເນາະ. ໄປ. ທາງພູກະເລິງກ່ອນ. ໄປ. ໂອ້ ເບິ່ງພີ່ນ້ອງ ຫຍ້າມັນຕົ້ນກໍຫົກ ຫົກພີ່ນ້ອງເອີຍ ແນວນີ້ມັນກໍຕາຍແລ້ວເນາະ. ມີກະເລືອກເນາະ. ສະບາຍດີອີກຄົນໜຶ່ງເນາະ. ອັນນີ້ມັນຄົນທີ່ເຮົາຈ້າງມາເສຍຫຍ້າເນາະ. ສະບາຍດີ. ທັກທາຍສະບາຍດີແດ່. ສະບາຍດີ. ມື້ລະ 50,000 ກີບເດ້. ນ້ອງຂາວຊອຍເນາະ ອອກໄປເສຍຫຍ້າຄືກັນເດີມື້ນີ້ພີ່ນ້ອງ ກັບສາວຕີເນາະ. ໂອ້ ເບິ່ງມັນຕົ້ນເນາະ ມັນຕົ້ນບໍ່ເປັນລາຄາພີ່ນ້ອງ. ຕາຍແລ້ວແນວນີ້ ຊິກິນຫຍັງ ຊິກິນຫຍັງ ຊິດື່ມຫຍັງບາດນີ້ເນາະ. ເບິ່ງມັນຕົ້ນກະຫົວໃຫຍ່ກະວ່າແນ່ເນາະ ອັນນີ້ຫົວສ່ຳ ໂອ້ຍ ຈັກຊິວ່າຈັ່ງໃດ ສ່ຳໃດວະ. ຫຍ້າມັນຕົ້ນຫົກແຮງພີ່ນ້ອງ ອອກໄປເສຍຫຍ້າແຕ່ເຊົ້າ ສາວຕີກັບນ້ອງຂາວຊອຍເນາະມື້ນີ້. ສວນກ້ວຍນີ້ຂອງໃຜເນາະ? ຂອງຄົນອື່ນ ສົນໃຈມັນເລີຍ. ນີ້ເຈາະຜະຣຽດມາກິນກໍບໍ່ຫັ້ນເດີ ປ່ວຍມືຊະ ນີ້. ສວນຂອງສາວຕີເນາະ ສວນມັນຕົ້ນບໍ່ຮອດເຮັກຕາເດີທຸກຄົນ. ເບິ່ງໃນກ້ອງມັນອາດຊິດູກວ້າງເນາະ ເພາະວ່າມັນເປັນມຸມກ້ອງ. ອໍ ເປັນມຸມກ້ອງ ມັນບໍ່ໄດ້ກວ້າງເນາະ. ປະມານຈັກເຮັກຕານີ້? 100 ເຮັກຕາຈັກ ບໍ່ແມ່ນ ບໍ່ຮອດເຮັກຕາຫຍັງວະ. ອໍ ໄດ້ເທົ່າໃດ? ເຄິ່ງເຮັກຕາບໍ່? ບໍ່ແມ່ນ ເຄິ່ງເຮັກຕາ. ອໍ ປີກາຍນີ້ຂາຍເທົ່າໃດຊະ? ປີກາຍນີ້ໄດ້ 4 ລ້ານ. ອໍ ປີນີ້ເດ? ປີນີ້ກະວ່າຊິໄດ້ 3 ລ້ານ 4 ລ້ານ ຄືເກົ່າ. ອໍ ຄືເກົ່າເນາະ. ຢ້ານມັນສູງກວ່າເກົ່າ. ມາເດີທຸກຄົນ ໃຜວ່າງກໍມາຊ່ອຍເສຍຫຍ້ານຳສາວຕີເດີທຸກຄົນ. ມາເລີຍທຸກຄົນ ມາເສຍຫຍ້ານຳສາວຕີເດີ. ໄປອີກກຸຕິບະເຣດນີ້ນະ. ນ້ອງຂາວຊອຍ ໄດ້ຈິລໍແລ້ວໂຕໜຶ່ງເນາະ. ນີ້ກໍຈິລໍນະເຮີ້ຍ. ໝົດເຂົາຂຸດແລ້ວຢູ່ສວນເຮົາເນາະ. ໂອ້ ເຂົາລັກຂຸດຈິລໍໃນສວນເນາະ ເບິ່ງ. ມັນຕົ້ນກໍບໍ່ງາມ ເຂົາລັກຂຸດຈິລໍອີກເນາະ. ບໍ່ແມ່ນມັນຕົ້ນກໍເຂົາເຈົ້າຂຸດລັກເອົາມາຂາຍແລ້ວບໍ່ຈັກເນາະ. ເຂົາລັກເນາະ ເຂົາລັກຢູ່ໃນພຸ້ນ. ບໍ່ເຫຼືອເນາະ. ແນວເຈົ້າບໍ່ອອກສວນດົນເນາະ. ເພາະວ່າຕິດພາລະກິດເນາະທຸກຄົນ. ພາລະກິດກໍເປັນນ້ອງຟ້າ. ໄປ ຄ່ອຍມາເສຍຫຍ້າກັນ. ນເກ ໄປຕໍ່ຣອ. ແມງຫຍັງ? ໂອ້ ແມງກວ້າງເນາະ ຫຼືວ່າແມງຊ້າງເຂົາເອີ້ນ. ສີສົ້ມ. ເດັກນ້ອຍມັກຫຼິ້ນເນາະ. ແມ່ນ. ມັນເປັນເດັກນ້ອຍ ຜູ້ໃຫຍ່ກໍມັກຫຼິ້ນ. ເຮົາຊິມາຈີ່ໝາກເຜັດ. ມື້ນີ້ເຮົາຊິມາປົ່ນຫວາຍເນາະທຸກຄົນ ພິເສດເພາະວ່າໃສ່ຈີ່ລໍ. ມື້ນີ້ອາຫານບ້ານໆອີກແລ້ວເນາະ ແຕ່ລົດຊາດເກີນຮ້ອຍທຸກຄົນ. ໜູກໍໃຫຍ່ໆເນາະທຸກຄົນ ເຫັນຢູ່ບໍ່? ສົງໄສບໍ່ເຫັນເນາະ. ບນີ້ເລີຍບໍ່? ສະຫວັດດີກ່ອນ. ບໍ່ຕ້ອງສະຫວັດດີເລີຍ ວ່າເລີຍ. ເນາະພີ່ນ້ອງ ມື້ນີ້ສາວຕີຊິພາທຸກຄົນມາປົ່ນຫວາຍ ແລ້ວກະໃສ່ຈີ່ລໍພ້ອມເນາະ. ເມນູແບບບ້ານໆເລີຍເນາະທຸກຄົນ. ຊິປີ້ງໜູພ້ອມ. ນີ້ ເຮົາຊິຈີ່ໝາກເຜັດເນາະ. ຈີ່ໝາກເຜັດຫອມໆ ເອົາໄວ້ຄົມໆ ເຂົ້າກັນເນາະທຸກຄົນ. ມື້ນີ້ກໍລຸ້ນນີ້ແລ້ວເນາະ ເພາະວ່າປົ່ນຫວາຍກັບຈີ່ລໍບໍ່ຄ່ອຍໄດ້ກິນຫຼາຍເນາະທຸກຄົນ. ມາເທື່ອແລກເນາະ ຄັ້ງແລກ. ມາລຸ້ນນຳກັນເນາະ ວ່າມັນຊິແຊບຫຼືບໍ່.